ມື້ນີ້ສ່ຽວເຮົາກໍມານຳ. ເອົາ ຈັກຄົນສ່ຽວມື້ນີ້? ສອງຄົນ ສາມຄົນ ມີກະສື ເຫຼັກຕະປູກັບລວດ. ເອົາ ໂອ້ ງາມເດ້ບາດນີ້ ຢູ່ລຸ່ມນີ້ ແນ່ພີ່ນ້ອງ ໄປ ສ່ວນລວມຫັ້ນແຫຼະ. ເຮົາ ອັນນີ້ເຂດນີ້ເຮົາປູກເຕັມໝົດເລີຍເນາະ ແລ້ວມັນມີໝາກພ້າວໄດ້ເດ້ເນາະ. ໂອ້ ໝາກພ້າວນີ້ ປູກກ້ວຍບໍ່ມີກ້ວຍຫຍ້າ. ຈັກອ້ອມນີ້ໝົດແລ້ວກໍແມ່ນ ໂອ້ ຄັກ ນີ້ ໂອ້ ໄດ້ຫຼາຍແລ້ວ ເນາະ ໄດ້ຫຼາຍແລ້ວເນາະ ໄດ້ຫຼາຍແລ້ວ ຄືສຽງໄທວຽງແລ້ວເດ້ບາດນີ້ ຂະໜາດບໍ່ພາໄປວຽງຈັກເທື່ອ ອ້າຍຄຸນ ນະ ນະ ນ້ອງເອີຍ ປາດໂທ້ ອາຫານການກິນບ້ານເຮົາ ເລີ່ມແລ້ວນະ ບັກຫຼາຍ ໃຫ້ມັນໄດ້ເຕັມເດີນ້ອງນົກເດີ ຄອບຄົວໃຫຍ່ໃຫ້ມັນໄດ້ຫຼາຍຄົນ ປີນເອົາເລີຍເນາະ ອ້າຍຄຸນເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າ ພີ່ນ້ອງຢູ່ທີ່ໝູ່ບ້ານເຜົ່າທອງເຫຼືອງ. ຄລິບນີ້ກໍເປັນຄລິບໜຶ່ງທີ່ພວກເຮົາໄດ້ສຸມໃສ່ໃນການທີ່ວ່າສ້າງລົກໄກ່ເນາະພໍ່ເນາະ. ໂອ້ ປູກລ້ຽງ ພີ່ນ້ອງເອີຍ ຂອບບຸນ ປູກການລ້ຽງ ໂດຍ ຜູ້ໃດພໍ່ເປັນຜູ້ທີ່ສະໜັບສະໜູນຫຼັກໃນລາຍການນີ້? ແມ່ເຈຍວອນ ຫຼືວ່າເຈຍໄຊບຸນຄຳ ບ້ານເຮົາເອີ້ນນາງເຈຍໄຊບຸນຄຳ ນາມສະກຸນໄຊບຸນຄຳ. ໂດຍ ໂດຍ ແຕ່ເພິ່ນໄປຢູ່ພຸ້ນແລ້ວໃສ່ເຈຍວອນ. ໂດຍ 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 ຂອບອົກຂອບໃຈເນາະ ທາງແມ່ເຈຍວອນເຮົາ ພີ່ນ້ອງເອີຍ ທີ່ວ່າເພິ່ນໄດ້ສົ່ງວັດຖຸປັດໄຈ ສົ່ງເງິນສົ່ງຄຳ ແລ້ວກໍສົ່ງຕົວແທນ ພີ່ນ້ອງເອີຍ ສົ່ງ ກໍຄືທາງອັນພໍ່ແສງທອງນີ້ເປັນໝູ່ເນາະ. ແມ່ນແຫຼະ ເປັນໝູ່ຂອງເພິ່ນ ແລ້ວເພິ່ນກໍຢູ່ໄກ ເພິ່ນໄດ້ສົ່ງອັນໝູ່ມາເປັນຕົວແທນ ສ່ຳກັບເພິ່ນມາຫັ້ນແຫຼະ. ນີ້ພີ່ນ້ອງ ອັນນີ້ກໍແມ່ນໝົດແຫຼະພີ່ນ້ອງ ຊື້ໄມ້ຊື້ຕອກນີ້ ກຽມເຮັດລົກໄກ່. ດຽວພໍ່ເດີ ລູກຂໍອະນຸຍາດພາ FC ໄປຮັບຊົມພາບບັນຍາກາດນະພໍ່ເນາະ. ໂອເຄ ໜ້ອຍແນ່ພີ່ນ້ອງເອີຍ ໂອ້ຍ ຂອບອົກຂອບໃຈ ຂອບບຸນຄຸນນຳແມ່ຫຼາຍໆເນາະ. ຖືວ່າມື້ນີ້ພວກເຮົາກໍຈະແບ່ງເປັນສອງໜ້າທີ່ວຽກງານເນາະ ທາງພໍ່ແສງທອງເປັນຜູ້ຈັດການພີ່ນ້ອງເອີຍ ພາກສ່ວນໜຶ່ງຈັດການລົກໄກ່. ອັນນີ້ກໍເປັນຄົນແຮງງານທີ່ເຮົາຈ້າງມາແຕ່ທາງນອກພີ່ນ້ອງເອີຍເນາະ ກໍຖືວ່າມື້ລະ 200,000 ກີບພີ່ນ້ອງເອີຍ. ສ່ວນທາງນັ້ນແມ່ນທີມງານເຜົ່າທອງເຫຼືອງເຮົາພີ່ນ້ອງເອີຍ ມື້ນີ້ເພິ່ນກໍຈັດການວຽກທາງນັ້ນ. ໂອ້ ພີ່ນ້ອງເຫັນຄວາມສຳຄັນທີ່ວ່າເຂົາເຈົ້າເອົາຊີວິດລອດພີ່ນ້ອງເນາະ. ຂອບໃຈ ຂອບອົກຂອບໃຈ ຂອບບຸນຂອບຄຸນນຳທາງແມ່ທີ່ເປັນຫ່ວງເປັນໃຍ ເຫັນຄວາມສຳຄັນ. ນີ້ ອັນນີ້ພວກເຮົາກໍຊິເປັນລົກໄກ່ນີ້ເນາະ ເລີ່ມຕອກລະ ເລົ້າໄກ່ ເຮົາຈະໄດ້ອ້ອມມາ ແລ້ວກໍຈົ່ງໄວ້ບ່ອນໜຶ່ງ ໄວ້ເຮັດແບບບ່ອນເກືອເປັດເກືອໄກ່ ຍາມຕອນຍາມຝົນພີ່ນ້ອງເອີຍເນາະ ເຮົາຈະໄດ້ເກືອທີ່ນີ້ ແລ້ວກໍທາງນີ້ຈະເຮັດເປັນ ພໍ່ ເຮົາຈະອ້ອມທາງຍາວນີ້ພໍ່. ໂອ້ ໄປທາງນີ້ ທາງນີ້ເລີຍ. ໂອ້ ໂດຍ ໂດຍ ພີ່ນ້ອງເອີຍເນາະ ເພິ່ນຈະອ້ອມນີ້ແລ້ວກະດຽວເບິ່ງນຳກັນເນາະ. ນີ້ ຕອນນີ້ເຮົາກໍກຳລັງເອົາຝາມາອ້ອມ. ໂອ້ ມື້ນີ້ສ່ຽວເຮົາກໍມານຳ. ເອົາ ຈັກຄົນສ່ຽວມື້ນີ້? ສອງຄົນ ສາມຄົນ ມີກະສື ເຫຼັກຕະປູກັບລວດ. ເອົາ ນີ້ ສາມຄົນມາຊ່ວຍກັນ. ນີ້ ອັນນີ້ຄືສ່ຽວສຸລີເຮົາພີ່ນ້ອງເອີຍ ເພິ່ນກໍໄດ້ມາຊ່ວຍຕະຫຼອດເນາະ. ນີ້ ອັນນີ້ກໍເປັນໂຄງຮ່າງທີ່ພວກເຮົາໄດ້ຊິຍົກມາແຕ່ເທິງ ແຕ່ຍົກມາບໍ່ໄດ້ພີ່ນ້ອງເນາະ ເຮົາໄດ້ມ້າງມາປະກອບໃໝ່ຄືເກົ່າພີ່ນ້ອງເອີຍເນາະ. ສ່ຳເກົ່າ ເສົາກະຕໍ່ເຕີມຂຶ້ນຕື່ມໜ້ອຍໜຶ່ງ. ນີ້ ໂອ້ ງາມເດ້ບາດນີ້ ຢູ່ລຸ່ມນີ້ ແນ່ພີ່ນ້ອງ. ໄປ ໄປເບິ່ງເຜົ່າທອງເຫຼືອງເຮົາບາດນີ້. ຖືວ່າມື້ນີ້ເປັນມື້ທີສອງລະ ທີ່ວ່າພໍ່ແສງທອງເນາະ ມາເບິ່ງມາແຍງນຳພວກເຮົາ. ເພິ່ນຈະຢູ່ຮອດປະມານ 3-4 ວັນເດ້ພີ່ນ້ອງ. ເພິ່ນກໍສະຫຼະເວລາອັນມີຄຸນຄ່າ ເຮົາແທ້ເອົາວ່າມາເບິ່ງມາແຍງ. ໂອ້ ເປັນຕົວແທນທາງຍາແມ່ເຮົາເນາະ. ມາແລ້ວ ປາດໂທ້ ສຸດຍອດ ຕາດ ເກັ່ງແທ້ ເພິ່ນວ່າ ອ້າຍຄູນນີ້. ໂອ້ ກົກກ້ວຍເຮົາສູງແລ້ວເນາະ. ອັນນີ້ສັບເລີຍເນາະ ເປັນລະຍຶກປ່ານີ້ນະ. ແລ້ວມີແຕ່ໂຕນັ້ນຂອງບ້ານເຮົານະ. ເອົາ ຄົນປ່າສັບກ້ວຍປ່າ. ໂອ້ ກໍກ້ວຍຕົ້ນນີ້ເດີ ມັນຈັກແມ່ນເຊື້ອພັນແບບໃດນີ້ ບັກງາມນີ້ເນາະ. ມັນກ້ວຍໄຂ່ນີ້ ກ້ວຍຫອມນີ້ ນີ້ ກ້ວຍຫອມນີ້. ໂອ້ ເນາະ ກ້ວຍຫອມແລ້ວອອກມາຄືເປັນໝາກແດງ ນີ້. ໂອ້ ອ້າຍກຸນຮູ້ເວີຍ. ເຄີຍ ນ້ອງມີພ້າແລ້ວໄປຟັນເອົາເຄືອນີ້ອອກໃຫ້ແດ່ນີ້ ທາງກອງນະ ຟັນອອກໃຫ້ມັນ. ໂອ້ ຄັກໆໆໆ ນີ້. ໂອ້ ພີ່ນ້ອງ ອັນນີ້ແມ່ນເຂົາເອີ້ນມະຂະເນາະ ຫຼືມັນຫຍັງ ມະລະຫວາ ພີ່ນ້ອງເອີຍ. ເປັນຂອງທຳມະຊາດເນາະ ບໍ່ມີປຸຍ ບໍ່ມີຫຍັງແຫຼະພີ່ນ້ອງນະ ແບບທຳມະຊາດເລີຍ. ກໍຖືວ່າແມ່ກິມອຸປະຈັນເພິ່ນກໍ ໂອ້ຍ ເພິ່ນເຫັນສະອອນເດ້ ເພິ່ນວ່າເນາະ ແມ່ພີ່ນ້ອງເອີຍ ພຸ້ນເນາະ. ຖືວ່າເລືອກກິນພີ່ນ້ອງ ກິນກໍຈົນອັນທ້ອງຈົນຂົມໝົດແລ້ວເນາະ ທ້ອງຂົມໝົດແລ້ວ. ພຸ້ນ ອ້າຍເຟືອງເພິ່ນເນາະ ເສຍຫຍ້າ. ນີ້ ອັນນີ້ເຄີຍໄລ່ເຮົາ ໂອ້ໂທ້ ປ້າ ດິນຄືດີງາມຄັກແນ່. ເຫັນວ່າຫາກກໍຍັງມີຕົ້ນກ້ວຍນີ້. ໂອ້ ບ້ານນັ້ນຊິຮູ້ລະ ຮູ້ລະພີ່ນ້ອງເອີຍ. ອ້າວ ຮູ້ແຫຼະ ຜູ້ໃດຊອດນຳກັນກະ ຜູ້ໃດຊອດນຳກັນບໍ່? ຮູ້ແລ້ວ ເສຍ ອັນນີ້ຄືໄປຜູ້ຊອດ ເສຍ ເສຍນີ້ເຮົາສຸດໜ້າເລີຍ. ສອງຄົນນີ້ ເສຍນີ້ໃຫ້ມັນສຸດໜ້າ. ໃຫ້ມັນແປ້ນໝົດແລ້ວນີ້ເນາະ. ແປ້ນໝົດນີ້. ແມ່ນແຫຼະ ເອົາແປ້ນໝົດແຫຼະພີ່ນ້ອງ ມັນ ເຂົາເຈົ້າກໍບໍ່ມັກກິນປານໃດ. ໂອ້ຍ ພີ່ນ້ອງຢູ່ຕ່າງປະເທດມີຄຸນຄ່າເດີ ມີລາຄາເດີພີ່ນ້ອງເອີຍເນາະ. ແມ່ ບັກງາມພີ່ນ້ອງເອີຍ ກຳລັງງາມນີ້. ສຸດຍອດ. ມື້ນີ້ເຝົ້າເບິ່ງອາການຂອງນາງລີພີ່ນ້ອງເອີຍ ຊິໄປຫຼືບໍ່ໄປ. ເບິ່ງແລ້ວເປັນຫຍັງກໍວ່າເຈັບທ້ອງວ່າຊີ້. ເຈັບທ້ອງ ມັນມີແບບອັນບຸກ ແບບວ່າ ແບບເຮັດແບບໄປບໍ່ໄດ້ ເຈັບທ້ອງຫັ້ນນະ. ມື້ຄືນນີ້ນະ ມັນອັນຕີອີໄລ ຕີນີ້ເລືອດອອກນີ້ໝົດເລີຍ. ອີ່ຫຼີນະ ມື້ຄືນນີ້ຄວາມ ມັນຕົບຫົວນີ້ ຕົບນີ້ ຕົບນີ້ ແລ້ວກະດຶງຫູນີ້ ຂູດນີ້ ເບິ່ງເລືອດອອກເຕັມເລີຍນີ້ນະ. ໂອ້ຍ ໜູ ໜູນະ ໂອ້ ໜູໂດດລົງເນາະ. ຢ່າ ໄອ້ຄຸນກໍໄປບອກອີ່ຫຼີ ຕົວເອງເປັນຜູ້ຍິງ ຢ່າໄປເຮັດຜູ້ຊາຍຊີ້ເດີ ມັນບໍ່ດີ. ແນ່ ແນວນີ້ ມື້ຄືນອາດຈະເວົ້າ ແບບນອນແລ້ວເປີດເພງຟັງຢູ່ຕູ້ເນາະ ແລ້ວມີສຽງຜູ້ຍິງຮ້ອງເນາະ ແລ້ວອີ່ຫຼີ ແລ້ວອີ່ຫຼີ ຫຼືຄືອັນອີ່ຫຼີວ່າໄອ້ໄລນີ້ໄປລົມອີຕິກ. ໂຕສຽງຫັ້ນນະ ສຽງ ແລ້ວສຽງນ້ອງເປີດໂທລະສັບໃສ່ຕູ້ເນາະ ແລ້ວວ່າມັນອີ່ໄລນີ້ໄປລົມອີຕິກ ແລ້ວມາແລ້ວຕີເລີຍ ເນາະ. ຜີບ້າເນາະ ມາແລ້ວກໍບໍ່ໃຫ້ມັນເລີຍ ແຕ່ມັດບາດດຽວ. ອັນຢູ່ນຳຜົວນີ້ບໍ່ເຮັດຊະນັ້ນ. ເລືອດອອກ ເລືອດຜົວອອກນີ້ຕົ້ນຊາດ ໂອ້ ຊາດຜົວ. ຢ້ານແຫຼະ ບັດເທື່ອໜ້າເຮົາບໍ່ ເຮັດວຽກ ໂອ້ ວຽກກໍເກັ່ງຄືກັນ. ຕົວເອງບໍ່ເຮັດບໍ່ເອິດຫຍັງເນາະ ຜົວໜຶ້ງເຂົ້າໃຫ້ກິນເນາະ ຄົວກິນໃຫ້ກິນ ຍັງມາຕີຜົວອີກເນາະ. ແຕ່ຜົວໃໝ່ກໍບໍ່ໄດ້ ຜົວໃໝ່ນະ ບໍ່ໄດ້ແລ້ວ ມີຜົວເກົ່າ. ໄອ້ຄຸນກໍສະຫຼາດ ໄອ້ຄຸນ ເອົາຜົວໃໝ່ກໍບໍ່ໄດ້. ເອົາຜົວເກົ່າໃຫ້ໄດ້ ເນາະ ໝູ່ເຮັດວຽກເນາະ ເຮັດວຽກຄືກັນ ການເຮັດເມືອງ ປູກຜັກກາດ ປູກຜັກຫອມ ປູກສະຫຼວຍຫັ້ນ. ເນາະ ນີ້ສຸດຍອດ. ປີໜ້າ ນັບປີນີ້ເທົ່າໜ້າເຮົາກໍໄດ້ເມຍ. ນີ້ ບັດເຮົາໄປເຮັດບຸນນີ້ເດີ ກຽມເບິ່ງເດີ ຜູ້ໃດມີບຸນ ມີຜູ້ສາວມາເດີ ເອົາຕຶມ ຕຶມ ຕຶມ. ເພິ່ນອັນນັ້ນເດ້ ເພິ່ນລົມສາວນົກ ເພິ່ນວ່າ ຖ້າອ້າຍບຸນນຳມາເຮັດ ອັນເປີດບ້ານຂຶ້ນເຮືອນໃໝ່ ແລ້ວກໍເອົາຕູ້ມາຝັງ ແລ້ວກໍເບິ່ງຜູ້ສາວ ຜູ້ໃດງາມເຮົາຊິມອຍໄປ ຢ່າປາກເດີ ເອົາໄປເຂົ້າເຮືອນພຸ້ນ. ແຈະ ແຈະແລ້ວ ແຈະແລ້ວແຫຼະ ແຈະແຮງ ເຂົາບໍ່ໄດ້ຍິນ ເຂົາເປີດຕູ້ແຮງເດ້ ແລ້ວກະແລ້ວ ແລ້ວກະປ່ອຍລົງມາກິນເບຍໄດ້. ໂອ້ ເພິ່ນເວົ້າຢອກພີ່ນ້ອງເອີຍ. ໂອ້ ໂທ ສຸດຍອດເລີຍ. ເວົ້າງ່າຍເກີນ. ມ່ວນ ມ່ວນ ມ່ວນ. ໂອ້ ນີ້ກົກອັນນີ້ຢູ່ນີ້ ເຂົາຕັດນີ້. ໂອ້ ຢ່າຕັດເດີ. ນີ້ໆ ເອົາມາແຕ່ເພັດຊະບູນພຸ້ນເດ້ພີ່ນ້ອງເອີຍນີ້ນະ. ມາແຕ່ກຸນໆ ມັນມາແຕ່ໄທກ່ອນນີ້ນະ ແມ່ເຈນນີ້ ຈົ່ງໃຫ້ ໂອ້ ດີແຕ່ບໍ່ຕາຍພີ່ນ້ອງເອີຍ. ແລ້ວອັນເຂົາຕັດເຂົາປົງມາ ແມ່ນແຫຼະ. ຕົວນີ້ມາກັດທ້ອງກ່ອນ. ປາ ຫຼັງເຮ ເສຍມັນໝົດເດີ ເສຍມັນໝົດແລ້ວຊິມີກິດຈະກຳອັນປູກຕົ້ນກ້ວຍ. ປູກກ້ວຍເຂົາວ່າ ປູກກ້ວຍແລ້ວຊິໄລ່ເປັນຕົ້ນໃຫ້. ຜູ້ໃດປູກຫຼາຍກໍໄດ້ຫຼາຍ ຜູ້ໃດປູກໜ້ອຍກໍໄດ້ໜ້ອຍເນາະ. ຕັ້ງເປັນສ່ວນລວມຫັ້ນແຫຼະ. ເຮົາ ອັນນີ້ເຂດນີ້ເຮົາປູກເຕັມໝົດເລີຍເນາະ. ແລ້ວມັນມີໝາກພ້າວໄດ້ເດ້ເນາະ. ໂອ້ ໝາກພ້າວນີ້ ປູກກ້ວຍບໍ່ມີກ້ວຍຫຍ້າ. ປູກກ້ວຍແດ່ ປູກໝາກພ້າວແດ່ ແນມຫຸ່ງກໍມີຢູ່ນີ້ແຫຼະ. ເສຍນີ້ມັນກຸ້ມດົນເນາະ ເຮົາເສຍແລ້ວເນາະ. ມັນໄດ້ຮະ. ຈາກອ້ອມນີ້ໝົດແລ້ວກໍແມ່ນ ໂອ້ ຄັກແລ້ວບາດນີ້ ຫ້ອງນ້ຳນີ້ກໍ ແມ່ຊ່າງເຮົາກໍເລີ່ມຊິມາແລ້ວເບາະ ໂທແຈ້ງເມືອງເມື່ອວານນີ້ລະ. ແນວໃດກໍໃຫ້ມັນທັນໄດ໋ ທັນງານເຮົານີ້ເດ້ວ່າ ບໍ່ທັນກໍບໍ່ໄດ້ເດ້ວ່າ. ປາດ ໄວຄູນພີ່ນ້ອງ. ຄັນຊິເອົາຈັກຕັດຫຍ້າຕັດ ມັນກໍບໍ່ໄດ້ຮາກພີ່ນ້ອງເອີຍ ມັນກໍຊິບໍ່ກຸ້ມດົນ. ເຮົາຕາກອະນາໄມແຄມຫ້ອງນ້ຳເດ້ ເບິ່ງຈັກໜ້ອຍມັນແຂກມານີ້ກໍຊິແມ່ນນັ້ນເດ້ນີ້ນະ. ໂອ້ ອິດນີ້ພໍແລ້ວຕິເນາະ ຄັນພໍນີ້ຊິເອົາອິດໄປຍ້ອງອັນໃຫ້ກົບຢູ່ເນາະ. ແມ່ນໆໆ ແມ່ນແຫຼະ ລືມເຫັນອິດຢູ່ນີ້ພີ່ນ້ອງເອີຍ. ເຮົາໄປນັ້ນເນາະ ເຮົາໄປໃຫ້ອັນກົບຢູ່ເນາະ ກົບສົນ. ອ້າຍ ມື້ນັ້ນເຂົາເຈົ້າຂໍຂີ້ຊາຍນ້ອງເລີຍບໍ່ອ້າຍ ຂໍ ເຈັດນີ້ ເຈົ້າ ຂໍຂີ້ຊາຍສອງເປົາ ແລ້ວໄປໃສ່ອັນເທຫຍັງເກາະ ຢູ່ໃສ? ລາວໄປບ້ານສອງເປົາ ບໍ່ລູກບຸນນຳໄປເດີຊັ້ນ. ຜູ້ໃດຫັ້ນ? ຜູ້ເຫັນນ້ອງນະ. ອໍ ເພິ່ນເອົາຂີ້ຊາຍໄປ ເພິ່ນເອົາຂີ້ຊາຍ ຂໍຂີ້ຊາຍໄປ. ບໍ່ເປັນຫຍັງ ເປັນຫຍັງດອກ ມັນກໍເຫຼືອແລ້ວແຫຼະຂີ້ຊາຍ. ເພິ່ນຂໍຂີ້ຊາຍພີ່ນ້ອງເອີຍ. ດຽວນີ້ຫັ້ນ ເວົ້າຄຳໝົດ ນາງລີກໍບໍ່ແມ່ນບໍ່ເຮັດວຽກເຮັດງານເລີຍພີ່ນ້ອງ. ໂອ້ ບໍ່ຈັກຄວາມຊິວ່າ ແຕ່ນາງຕິກນີ້ ລາວວ່າຊິນັ້ນໃດ ລາວວ່າຊິລ້ຽງໄກ່ກໍ ຊິລ້ຽງໄກ່ຕ່າງຫາກຢູ່ພີ້ໃດ. ຊັ້ນກໍຊິໄດ້ເບິ່ງໃດ ເບິ່ງໄກ່ໃຫ້ລາວ. ລາວເຄີຍນີ້ເອົາໂຕເທິງຫັ້ນເນາະ. ນ້ອງກໍຊິລ້ຽງໄກ່ບໍ່ໄດ້ ບໍ່ໄດ້. ແມ່ນລະ ເອົາໄປເອົາມານີ້ລ້ຽງເປັນຂອງໃຜຂອງມັນແລ້ວກໍດີຊື່ໆໃດບາດນີ້. ມີເນາະ ໄອ້ນູນ ໄອ້ນູນກໍຊິໄດ້ລ້ຽງຕ່າງຫາກເດ້ເນາະ. ນ້ອງມີບັນເທິງ ມີແລ້ວເນີ. ແມ່ກໍ ເອົາວ່າໄອ້ນູນມັນຊິລ້ຽງປອງເຫຼົ້າ ລ້ຽງປອງເຫຼົ້າ ມາ ເວົ້າໄປ. ເບິ່ງຕົວຈິງເນາະ ເພາະວ່າຕໍ່ໄປນີ້ຊິແຂ່ງຂັນກັນເດ້ພີ່ນ້ອງ ເຮັດເຮືອນໃຜເຮືອນມັນ. ກິນເຮືອນໃຜເຮືອນມັນ ເປັນແບບຄອບຄົວໃຜຄອບຄົວມັນເລີຍນະບາດນີ້. ອ້າຍບຸນນຳກໍຊິລ້ຽງໄດ໋ບາດນີ້ນະ. ລ້ຽງຄືກັນໄດ໋ ບໍ່ແມ່ນບໍ່ລ້ຽງໄດ໋ເນາະ ອ້າຍຄູນເນາະ. ອ້າຍຄູນກໍລ້ຽງຄືກັນເນາະ ໄກ່ເນາະ. ບໍ່ເອົາເນີ. ບໍ່ເອົາກໍໄວ້ເຮັດຮົ້ວເຮັດສວນເອົາເນາະ ປີໜ້າ. ໄກ່ນັ້ນເນີ ອອກມາຫຼາຍມັນຂີ້. ບໍ່ ເຮົາຂັງໂອເນາະ ເຮົາຂັງ ຂັງກໍບໍ່ເອົາ. ເອົາ ເອົາແຕ່ຄວາມສະດວກວ່າພີ່ນ້ອງເອີຍ. ໂອ້ ບໍ່ຢາ ຄັນຢາກໄດ້ເປັດແລ້ວເອົາສະເໜີບ່ອນລວມນີ້ເລີຍເນາະ ມັນກວ້າງເດ້ເນາະ. ອັນນີ້ເນາະ ເຮົາກໍເສຍໝົດ ເອົາເປັດ ເອົາເປັດ. ແນ່ໆ ຊັ້ນຊິເອົາເປັດໃຫ້ພີ່ນ້ອງເອີຍ. ເອົາເປັດໃຫ້ອ້າຍຄູນ. ແມ່ນເດ້ກໍ ອ້າຍຄູນລະສະຫຼາດເດ້ ບໍ່ຂຶ້ນແທ້ເປັດນະພີ່ນ້ອງເອີຍເນາະ ບໍ່ຂຶ້ນເຮືອນແທ້. ດີໃຈ ດີໃຈ. ມື້ນີ້ກະຊິແລ້ວບໍ່ນີ້ ອະນາໄມອ້ອມນີ້ນະອ້າຍ? ບໍ່ ຝັ່ງນີ້ນະ ຝັ່ງຫ້ອງນ້ຳນີ້ນະ. ຄ່ອຍເຂົ້າໄປຕັກອະນາໄມຫ້ອງນ້ຳພ້ອມເນາະ. ໂອ້ ແນ່ ເພິ່ນກະບອກກັນເດ້ນີ້. ແທ້ຈິງໝາກພ້າວມັນກໍຂຶ້ນຫຼາຍຕົ້ນຢູ່ເດ້ເນາະ. ຂຶ້ນມາ. ຂຶ້ນໝົດຢູ່ພີ່ນ້ອງເອີຍ. ນີ້ຂຶ້ນມາໝົດແລ້ວໃນຂອງພ້າວນີ້ ຄືວ່າແຕ່ກີ້. ໂອ້ ໝາກຂົມເນີ ໝາກມະລະພີ່ນ້ອງເອີຍ ພຸ້ນ. ດີແທ້ມີຖົງກ່ອນເນາະ. ອັນເຫັນແລ້ວກະໃສ່ຖົງຫັ້ນເນາະ ເມືອແລ້ວກະມາຕົ້ມກິນ. ເຫັນອີກແລ້ວ. ໂອ້ ນາງລີນະເນາະ ບໍ່ມີວຽກຫຍັງ ບໍ່ມາເອົາຖົງມາເກັບໄປຕົ້ມກິນເນາະ. ຈຸແຈ່ວປາແດກ. ໂອ້ ຫຼາຍເນີ ປາເນາະ. ສະດາວະ ອ້າຍເຈົ້າ ເຈົ້າໄປຫຍັງ ກິນນ້ຳນີ້. ເບິ່ງ ນ້ອງນົກ ນ້ອງນົກ ນ້ອງນົກເອີຍ ມາ ບອກນ້ອງນົກເອົາອັນ ນ້ອງນົກ ນ້ອງນົກ ເອົາຖ້ວຍມາ ເອົາອັນໝາກຂົມເດີໄວ້. ເອົາຖ້ວຍຫຼືເອົາຖົງກໍໄດ້. ບໍ່ກໍໄດ້ພໍ່. ມາຕົ້ມອັນເຮັດນ້ຳຈິ້ມແຈ່ວກິນ ໂອ້ ຄັກ. ໂດຍ ໂດຍ ແມ່ນແຫຼະ ແມ່ນແຫຼະ ກັນໄຂ້ຍຸງກັນຫຍັງໃດ. ຄົນດີ ຄົນດີສະໜຸກ. ຢ່າມາ ຢ່າມາ ຢ່າ. ມັນວ່າເບິ່ງເຂົາເນາະ. ໄປ ເຮົາໄປເກັບມັນນະ ໄອ້ຄຸນ. ໂອ້ ຂອງກິນບັກຫຼາຍ ບໍ່ພາກັນເກັບເອົາເນາະ ໄອ້ຄຸນ ຊອກເຫັນເນາະ. ນີ້ພີ່ນ້ອງເອີຍ ນີ້ ໂອ້ ໂທ້ໆໆ ຢູ່ຕ່າງປະເທດນີ້ໄດ້ຊື້ກັນໄດ໋ພີ່ນ້ອງເອີຍ ແລ້ວກໍໄດ້ປູກເອົາອີກໄດ໋. ແບບຂອງທຳມະຊາດນີ້ມັນຈະແຊບກວ່າຂອງອັນພັນເຮົາປູກໄດ໋. ມັນຈະແບບຂົມກໍຂົມແບບມີນ້ຳມີນວນອີ່ຫຍັງຕ່າງຫັ້ນນະ. ດົນນະໄອ້ຄຸນ. ນີ້ ໂອ້ ໄດ້ຫຼາຍແລ້ວ ເນາະ ໄດ້ຫຼາຍແລ້ວເນາະ. ໄດ້ຫຼາຍແລ້ວ ຄືສຽງໄທວຽງແລ້ວເດ້ບາດນີ້. ຂະໜາດບໍ່ພາໄປວຽງຈັກເທື່ອໄອ້ຄຸນ. ຄືອັນນີ້ອັນ ຂວດຫຍ້າຄືຊິຄັກຂະໜາດເນາະຄຸນເນາະ. ເຮັດນາຄັກອັນນີ້ເນາະ. ນີ້ພີ່ນ້ອງເອີຍ ໄດ້ອັນກິນກິນຊ່ວຍແລ້ວ. ນີ້ໆໆໆ ນີ້ນ້ອງ ນ້ອງຢູ່ລຸ່ມພຸ້ນນະ ນ້ອງ ນ້ອງ ມາ ພີ່ນ້ອງ. ນີ້ ນີ້ ເດ້ ອີກຕົ້ນໝາກໜຶ່ງ. ໝາກງາມໆ ພີ່ນ້ອງເອີຍ ເນາະ ເບິ່ງ ປືດເບິ່ງກັນເດີ. ນາງລີ ນາງລີແທ້ ແຜ່ນ ແບບມັນອາຍຄຳເວົ້າຕົວເອງນະ ຍາມໃດກໍຊິນີ້ ຊິນີ້ ແລ້ວມັນບາດຮອດຍາມແລ້ວມັນຄຶດອອກນະ ແລ້ວກໍມັນເຈັບທ້ອງ. ໂອ້ໂຖ ຢາ ໜ່ວຍບັກໃຫຍ່ຕົວນີ້ນະ ພຸ້ນນະ ນ້ອງເອີຍ ປາດໂຖ. ອາຫານການກິນບ້ານເຮົາ ເລີ່ມແລ້ວນະ ບັກຫຼາຍ ໃຫ້ມັນໄດ້ເຕັມເດີນ້ອງນົກເດີ. ຄອບຄົວໃຫຍ່ໃຫ້ມັນໄດ້ຫຼາຍຄົນ ປີນເອົາເລີຍເນາະ ອ້າຍຄູນເນາະ. ຍອດກິນມາຫຼາຍແລ້ວ ກິນໝາກມັນຄັກກວ່າເນາະ. ກິນໝາກເນາະ. ອໍ ໂຕນີ້ບໍ່ໃຫ້ເວົ້ານະ ປີນ ນີ້ແມ່ນໝາກນີ້ ໝາກງາມເນາະ ພຸ້ນນະ ບັກຍາວໆ ພີ່ນ້ອງເອີຍ ພຸ້ນນະ. ໂອ້ ຄືກັບໄຮ່ເລີຍ. ພຸ້ນ ອ້າຍຄູນ ນ້ອງປີນ ປີນເລີຍ ປີນແລ້ວໄດ້ກອງເນາະ. ນີ້ ໂຕແກ່ໂຕໃຫຍ່ກໍເອົາໝົດເລີຍເດີ. ນີ້ ຂອງກິນແລງ ຂອງກິນຊ່ວຍເຮົານີ້ ຊິຢາກຫຍັງບ້ານເຮົາ. ນີ້ພີ່ນ້ອງເນາະ ໂອ້ ອ້າຍຄູນ ໂອ້ ໂອ້ໂຖ ໂອ້ ໜ້າບໍ່ຫາເສຍ ດຶງອອກເລີຍກໍໄດ້ ໄດ້ໝາກພ້ອມເນາະ. ນີ້ ໂອ້ ໄກ່ເຮົາ ໄກ່ຜູ້ອົກເຮົາ ຕີປີກແລ້ວ. ໂອ້ ອາຫານບ້ານເຮົາພີ່ນ້ອງເອີຍ ອຸດົມສົມບູນ. ແມ່ນຫຍັງ? ໂອ້ ຄັກ ນີ້ ໂອ້ ນີ້ ສຸກກະແຊບຄືກັນກ່ອນເນາະ. ໂອ້ ກິນດິບໄດ້. ໂອ້ ບໍ່ກິນອັນນັ້ນ ຂົມ ຢ້ານເບື່ອເນາະ. ກິນໄດ້. ໂອ້ ຂົມ ໂອ້ ໝາກຂົມເດ້ອ້າຍຄູນ. ໂອ້ ນ້ອງໆ ສອງສາມໜ່ວຍພຸ້ນເນາະ. ໂອ້ໂທ້ ຄັກເນາະ. ຄັກແຫຼະເນາະ. ສຸດຍອດພຸ້ນນີ້ ກອງອີກຕື່ມ. ນີ້ ອັນນີ້ນ້ອຍໆ ກໍເອົາ ນັ້ນກໍຊິຕາຍແລ້ວເນາະ. ນີ້ ມາທາງນີ້ ເຄີຍໄລ່ເຮົາ ຄ່ອຍດຶງຄ່ອຍໄປເນາະ ມັນຂັດໝົດເລີຍເດ້. ຕາກອະນາໄມເຮົາ ອະນາໄມຫ້ອງນ້ຳເຮົາແນວນີ້ແຫຼະ. ຕໍ່ໄປນີ້ເຮົາຊິອາບນ້ຳຢູ່ນີ້ເດ້ ອາບນ້ຳຢູ່ນີ້ ເຂົ້າຫ້ອງນ້ຳຢູ່ນີ້ ສອງຫ້ອງ ທີ່ເຮົາໃຊ້ສອງຫ້ອງ ຫ້ອງໜຶ່ງລະແມ່ນຫ້ອງເອົາໄວ້ຮັບແຂກ. ຫ້ອງໜຶ່ງເອົາໄວ້ໃຫ້ອັນນ່າ ຈຸເຂົາ ຂີ້ດຽດເຂົານີ້. ບໍ່ ຫັ້ນນະ ປະເດີ ມາແກງຂີ້ເຕັມເລີຍ. ແມ່ນຫຍັງ? ແນວນັ້ນລະພີ່ນ້ອງເນາະ ຖືວ່າຄລິບນີ້ບ່າວນາງຊິຂໍອະນຸຍາດພັກເບຣກກັນສ່ຳນີ້ກ່ອນ ແລ້ວເບິ່ງມື້ນີ້ວ່າພວກເຮົາຈະໄດ້ໝົດນີ້ບໍ່ເນາະ. ນີ້ຄືຄວາມສາມັກຄີຂອງທີມງານຂອງພວກເຮົາໃນມື້ນີ້ພີ່ນ້ອງເອີຍເນາະ. ຄລິບນີ້ບ່າວນາງຂໍອະນຸຍາດກ່າວຄຳວ່າ ສະບາຍດີ. ອ້າຍເຜືອກຢາກໄດ້ຜ້າ. ເຂົາກໍມີໄດ້ຜ້າ ກໍເລື່ອງເຮົາຜູ້ລະດວງແລ້ວ. ຢູ່ນຳອີ່ຫຼີ ອີ່ຫຼີໄວ້ ແລ້ວສູກໍເອົານັ້ນຄັກແທ້ ອັນນີ້ຄັກ ມັນອອກ ມັນອອກ.